ຮະ? ອັນໃດເກາະ? ໂຕນີ້ເທຣດຕັດໄດ້ເນາະອາຈານ. ດຽວເບິ່ງກຣາຟຂອງບິດຄອຍນີ້ແຫຼະເດີທຸກຄົນເດີເນາະ, ກຣາຟຂອງບິດຄອຍເນາະ. ຕອນນີ້ລາຄາບິດຄອຍນີ້ກຳລັງກໍ່ໂຕຂຶ້ນໄປເນາະ. BTC ເດີ BTC ເນາະ, ສັງເກດເບິ່ງເລີຍເນາະ. ໂອເຄ ດຽວມາເບິ່ງນຳກັນ. ມັນກະເປັນຫຼຽນໃຫຍ່ເນາະ, ຄ່ອນຂ້າງທີ່ຈະບໍ່ຜັນຜວນປານໃດຕິເນາະ. ໜ້າຈະບໍ່ດີດຂຶ້ນດີດລົງແຮງເນາະ. ໜ້າຈໍຢາກຊ້າເນາະ, ມາ ດຽວຣີເຟຣຊໜ້າຈໍເນາະ. ໂອເຄ ກຣາຟຂອງບິດຄອຍນີ້ແຫຼະທຸກຄົນເນາະ, ເບິ່ງກຣາຟຂອງບິດຄອຍເດີ, ເບິ່ງກຣາຟຂອງບິດຄອຍເດີ. ໂອ້ ຂຶ້ນໄປເສີຍເນາະ. ໂອ້ ເປັນແທ່ງທຽນແດງກໍຂຶ້ນໄປໄດ້ເສີຍເນາະ. ໂອເຄ ລົງມາພັກໂຕເນາະ. ໂອເຄທຸກຄົນເນາະ, ມາ ສຳລັບຮອບນີ້ກະແນ່ນອນທຸກຄົນເນາະ, ເຮົາກະມາເລີ່ມວິເຄາະກຣາຟນຳກັນເລີຍເນາະ. ຄືທີ່ຂ້ອຍເວົ້າເນາະ, ທີມງານທີ່ເຂົ້າມາຮ່ວມກະວິເຄາະໄປນຳກັນທຸກຄົນເນາະ, ເທຣດຕາມໄດ້ສວນໄດ້ເນາະ, ປົກກະຕິເລີຍເນາະທຸກຄົນເນາະ, ຕາມໄດ້ສວນໄດ້ປົກກະຕິເລີຍເນາະ. ກະມີໄດ້ມີເສຍຄືເວົ້າທຸກຄົນເນາະ, ເສຍເຮົາກະຕ້ອງຍອມຮັບໃຫ້ໄດ້ເນາະ, ກ້າໄດ້ກ້າເສຍຄືເວົ້າແຫຼະເນາະ, ຖ້າວ່າບໍ່ກ້າເສຍເຮົາກະບໍ່ໄດ້ເນາະ. ໂອເຄເນາະ, ຕາມທີ່ສັງເກດເບິ່ງນີ້ ຂຶ້ນໄປເນາະ, ເນັດວອລຸມນີ້ໜ້າຈະບໍ່ຄ່ອຍເຂົ້າປານໃດດອກ. ເນັດວອລຸມ ກຣາຟຫຍັງອາຈານ? ບິດຄອຍເດີເນາະ, ບິດຄອຍ BTC BTC ທຸກຄົນ. ທຸກຄົນເຂົ້າມາລະສັງເກດເບິ່ງໂຕນີ້ເນາະ, ຄັນວ່າມີສີເຫຼືອງໆເນາະ, ເຫັນບໍ່? ມີສີເຫຼືອງໆຢູ່ທາງລຸ່ມນີ້ ສະແດງວ່າເຮົາເບິ່ງກຣາຟໂຕນັ້ນເນາະ. ໂອເຄເນາະ, ດຽວມາເບິ່ງນຳກັນ. ຖ້າຖາມວ່າເນັດວອລຸມຊ່ວງນີ້ນີ້ເຂົ້າບໍ່ເນາະ? ບໍ່ປານໃດເນາະ, ມັນບໍ່ເປັນແທ່ງທຽນສະຫຼັບເນາະ, ມັນຄ່ອນຂ້າງທີ່ຈະອອກຕາມສີຫຼາຍກວ່າເນາະ. ຕອນນີ້ເນາະ ລົງມາຂຽວສີ່ໄມ້ເນາະ, ໂອ້ ຕອນນີ້ລົງມາແດງສີ່ໄມ້ເລີຍເນາະທຸກຄົນເນາະ, ລົງມາແດງສີ່ໄມ້ເລີຍເນາະ. ໂອເຄທຸກຄົນເນາະ, ມາ ເທັກນິກທີ່ງ່າຍໆທຸກຄົນເນາະ, ທີ່ວ່າຂ້ອຍນຳໃຊ້ເທຣດຄ່ອຍໆປັ່ນຂຶ້ນໄປມື້ນີ້ນີ້ເນາະ, ຊື້ໜຶ່ງຂາຍໜຶ່ງເນາະ. ຂ້ອຍເຄີຍເຮັດຄລິບລົງໄປໃນຢູທູບເນາະ, ຊື້ໜຶ່ງຂາຍໜຶ່ງ ຊື້ໜຶ່ງຂາຍໜຶ່ງຫັ້ນແຫຼະ, ມີກຳໄລທຸກຄົນເນາະ, ງ່າຍໆເດ້. ແຕ່ວ່າເຮົາຕ້ອງຄູນເງິນໄປນຳເນາະ, ມັນຈະບໍ່ວິນແບບຫຼາຍໆໄມ້ຕິດເນາະ, ແຕ່ວ່າມັນຈະບໍ່ພາດຈົນຮອດທີ່ວ່າຫ້າຫົກໄມ້ຕິດທຸກຄົນເນາະ. ສ່ວນຫຼາຍສູງສຸດເນາະ ກໍປະມານສາມຫາສີ່ໄມ້ເນາະ, ບາງເທື່ອກໍພາດໄມ້ໜຶ່ງກັບມາວິນເນາະ, ພາດສອງກັບມາວິນເນາະ. ຖ້າວ່າເຮົາເດີນແບບຄູນເງິນໄປນຳນີ້ ມັນຈະມີກຳໄລທຸກຄົນເນາະ. ໂຕນີ້ເນາະ, ແຕ່ວ່າເຮົາກໍຄ່ອຍໆເກັບເອົາເທື່ອລະໜ້ອຍເນາະ, ຄືຕົ້ນທຶນເຮົາຫຼາຍ ໄມ້ທຳອິດນີ້ເຮົາຕ້ອງໄປໜ້ອຍໆທຸກຄົນເນາະ. ເຮົາຈະໄປບໍ່ຫຼາຍເດີ. ໂອເຄທຸກຄົນເນາະ, ມາ ດຽວຂ້ອຍຈະມາເລີ່ມເລີຍເນາະ ອໍເດີນີ້ເນາະ. ສຳລັບມື້ນີ້ທຸກຄົນເນາະ, ຂ້ອຍຈະເດີນເງິນໄມ້ລະ 12 ຫຼຽນເດີ. ໄປເບົາໆເນາະ, ອາໄສຄູນເງິນໄປ. ທຸກຄົນເນາະ, ມາ ດຽວຂ້ອຍຈະຈັດການເລີຍທຸກຄົນເນາະ. ອໍເດີນີ້ເດີທຸກຄົນເດີເນາະ, ອໍເດີນີ້ເດີ. ໂອເຄ ໂອເຄທຸກຄົນເນາະ, ອໍເດີນີ້ຂ້ອຍຕາມຊື້ກ່ອນເດີ, ຕາມຊື້ຂຶ້ນໄປເນາະ, ຕາມຊື້ຂຶ້ນໄປ ຕາມຊື້ຂຶ້ນໄປກ່ອນເນາະ. ມາລຸ້ນເບິ່ງນຳກັນເນາະ. ໂອ້ ມັນລົງມາແດງຫຼາຍໄມ້ເນາະ, ຢ້ານມັນພັກໂຕທຸກຄົນເນາະ, ຢ້ານມັນພັກໂຕ. ແຕ່ວ່າມັນກະຖິ້ມໄສ້ໄວ້ຢູ່ທຸກຄົນເນາະ, ມັນຖິ້ມໄສ້ໄວ້ຢູ່ເນາະ. ມາລຸ້ນເບິ່ງນຳກັນເນາະ, ຫຼືວ່າມັນຈະລົງມາກຽມເອົາໄສ້ມັນເນາະ. ໂອເຄ ແຕ່ວ່າໃສ່ໃນການຄູນເງິນຄືເວົ້າເດ້ທຸກຄົນເນາະ. ໂອ້ ສະແດງວ່າຍັງລົງມາຕໍ່ເນາະ. ອໍເດີນີ້ເຫັນບໍ່ທຸກຄົນເນາະ, ຂ້ອຍເຂົ້າຕາມເນັດວອລຸມກະບໍ່ໄດ້ເນາະ, ເຫັນບໍ່ ມັນຍັງລົງມາຕໍ່ເສີຍເນາະ. ໂອເຄ ປໍ ບິດຄອຍຄືລົງຫຼາຍແທ້. ໂອເຄ ພາດໄປທຸກຄົນເນາະ, ອໍເດີແລກບໍ່ມາເນາະ. ສັງເກດເບິ່ງແນວໂນ້ມທຸກຄົນເນາະ, ບິດຄອຍນີ້ກໍ ປໍ ເປັນຂາລົງມາງາມເລີຍເນາະ. ໂອ້ ຊ່ວງນີ້ຄ່ອນຂ້າງທີ່ຈະອອກຕາມສີເດີທຸກຄົນເດີເນາະ, ອອກຕາມສີເປັນສ່ວນຫຼາຍເນາະ, ເຫັນບໍ່ ຂຽວ ປໍ ແດງມາຫຼາຍໄມ້ແທ້. ໂອເຄທຸກຄົນເນາະ, ປັບເງິນໄປ 24 ເນາະ, 12 ແລ້ວກໍ 24 ເນາະ. ມາ ອໍເດີນີ້ເດີທຸກຄົນເດີ. ໂອເຄ ມື້ກີ້ນີ້ຂ້ອຍຊື້ເນາະ, ອໍເດີນີ້ຂາຍເດີ, ອໍເດີນີ້ຂ້ອຍຂາຍເດີເນາະ. ຊື້ໜຶ່ງຂາຍໜຶ່ງ ຊື້ໜຶ່ງຂາຍໜຶ່ງ ສະຫຼັບກັນໄປເນາະ, ສະຫຼັບກັນໄປ. ດຽວມາເບິ່ງນຳກັນວ່າຊ່ວງນີ້ມັນຈະໃຊ້ໄດ້ຜົນບໍ່ເນາະ. ລຸ້ນມານຳກັນເດີ. ດຽວໃຫ້ທຸກຄົນກໍວິເຄາະໄປນຳເດີ, ຖ້າວ່າໃຜທີ່ຢາກອອກຕາມນີ້ ໂອ້ ອັນຕະລາຍເດ້ເນາະ, ເພາະວ່າເທັກນິກນີ້ນີ້ຕ້ອງໄດ້ໃຊ້ໃນການຄູນເງິນທຸກຄົນເນາະ. ອາດຈະມີພາດແດ່ ວິນແດ່ເນາະ, ແຕ່ວ່າທຸກຄົນກໍວິເຄາະໄປເນາະ, ໄມ້ໃດໝັ້ນໃຈແລ້ວກໍອອກ. ໂອ້ ທຸກຄົນເນາະ, ລົງມາແດງຫຼາຍໄມ້ແທ້. ໂອ້ ສຸດຍອດເລີຍເນາະ, ແດງມາຈັກໄມ້ແລ້ວທຸກຄົນ, ແທ່ງທຽນນີ້ເບິ່ງດູ. ໂອ້ ກຣາຟຂອງບິດຄອຍເນາະ, ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໄມ້ນີ້ແຫຼະທຸກຄົນເນາະ ຖ້າວ່າແທ່ງທຽນນີ້ເປັນແດງເນາະ ປັບເງິນເນາະ 10 ໄມ້ເລີຍເນາະ ປໍ ດົນໆຈະເຄີຍເຈີແບບນີ້ເນາະ ຖືວ່າເປັນເທຣດລົງງາມໆເລີຍ ເຮົາເທຣດຕາມສີນີ້ກຳໄລເດ້. ອໍເດີນີ້ຂ້ອຍຕາມຊື້ເດີ ອໍເດີນີ້ຂ້ອຍຕາມຊື້ເນາະ ເພາະວ່າອໍເດີກ່ອນໜ້າຫັ້ນຂ້ອຍຂາຍທຸກຄົນເນາະ ຂາຍແລ້ວກະຊື້ ຂາຍແລ້ວກະຊື້ເນາະ. ເອົາມາເບິ່ງທີ່ປະຫວັດກະໄດ້ເນາະ ເຫັນບໍ່ ນີ້ ຂາຍ ຊື້ ຂາຍ ໂອເຄ ມາລຸ້ນເບິ່ງນຳກັນອໍເດີນີ້. ສະບາຍດີທີມງານທີ່ເຂົ້າມາໃໝ່ເດີ. ໂອ້ ທຸກຄົນເນາະ ຍັງຢາກເປັນແດງຢູ່ໃດເນາະ ຍັງຊິເປັນແທ່ງທຽນແດງເສີຍເນາະ. ປ້າ ແດງມາຫຼາຍໄມ້ແທ້. ຈັ່ງໃດ ອໍເດີນີ້ມັນຈະພັກໂຕຂຽວ ມັນຄືນິ່ງແທ້. ອີກໜ້ອຍໜຶ່ງ ອຶບ ໂອ້ ທຸກຄົນເນາະ ເປັນແດງເດີທຸກຄົນເດີເນາະ ເປັນແທ່ງທຽນແດງ. ໂອເຄ ບໍ່ເປັນຫຍັງເນາະ ບໍ່ເປັນຫຍັງເນາະ. ປ້າ ແດງແບບໂດຈິເລີຍເນາະ ອາດຈະເປັນແທ່ງກັບໂຕກະເປັນໄປໄດ້ເດ້ເນາະ. ໂອເຄ ມາປັບເງິນໄປຕໍ່ ປັບເງິນໄປຕໍ່. ອໍເດີນີ້ 24 ຫຼຽນເນາະ 24 ຫຼຽນເດີ. ໂອເຄ ອໍເດີນີ້ທຸກຄົນເນາະ ຂ້ອຍຂາຍເດີ ອໍເດີນີ້ຂາຍເດີ ຂາຍເນາະ. ມື້ກີ້ນີ້ຊື້ເດ້ ມື້ກີ້ນີ້ຂ້ອຍຊື້ເນາະ ອໍເດີນີ້ຂາຍເດີ ເຫັນບໍ່? ຊື້ ຂາຍ ຊື້ ໂອເຄ ໂອເຄ ຊື້ ຂາຍ ຊື້ ແລ້ວກະອໍເດີນີ້ຂາຍ. ມາເບິ່ງນຳກັນເນາະ ມາເບິ່ງນຳກັນ ກຣາຟຂອງບິດຄອຍທຸກຄົນເນາະ. ອໍເດີນີ້ນີ້ ຕາມທີ່ສັງເກດເບິ່ງເດີທຸກຄົນເດີ ຖ້າວ່າເນາະ ຖ້າວ່າເປັນແບບນີ້ນີ້ ມາລຸ້ນເບິ່ງນຳກັນວ່າມັນຈະລົງມາແດງໃຫ້ເຮົາໄດ້ບໍ່ເນາະ. ນິ່ງກິບເລີຍເນາະ ອຶບ ໂອ້ ໜ້າຈະບໍ່ໄດ້ເນາະ. ໂອເຄ ພາດໄປສອງໄມ້ທຸກຄົນເນາະ ສະແດງວ່າມັນເລີ່ມທີ່ຈະພັກໂຕທຸກຄົນເນາະ ພັກໂຕສອງແທ່ງທຽນຂຽວເນາະ. ໂອເຄ ໂອເຄ ມາລຸ້ນເບິ່ງນຳກັນເດີວ່າມັນຈະສາມາດສ້າງກຳໄລໄດ້ບໍ່ເນາະ ຊື້ໜຶ່ງຂາຍໜຶ່ງຂອງເຮົາໃນຊ່ວງນີ້. ປິດໄມໃຫ້ແດ່ເນາະ ມີສຽງລົບກວນເດີ. ໂອເຄ ຄູນເງິນໄປເນາະ ອໍເດີນີ້ 48 ຫຼຽນເນາະ. ອໍເດີນີ້ຂ້ອຍຊື້ເດີ ອໍເດີນີ້ຂ້ອຍຊື້ເດີທຸກຄົນເດີ. ຕາມຊື້ເລີຍເນາະ ຕາມຊື້ຂຶ້ນໄປເລີຍເນາະ. ມາລຸ້ນເບິ່ງນຳກັນເນາະ ວ່າເຮົາເຂົ້າຖືກຊ່ວງບໍ່ເນາະທຸກຄົນເນາະ ເຮົາເຂົ້າຖືກຊ່ວງບໍ່ເນາະ. ສ່ວນຫຼາຍແລ້ວນີ້ມັນຈະເປັນແທ່ງທຽນນ້ອຍເນາະ ໂຕນີ້ກະເສຍໜ້ອຍໆເນາະ. ໂຕນີ້ ໂອ້ ໂອ້ ຍັງລົງມາຕໍ່ໄດ້ເສີຍທຸກຄົນເນາະ ຍັງລົງມາຕໍ່ໄດ້ເສີຍເນາະ. ຂຶ້ນໄປລູກ ຂຶ້ນໄປ ມາລຸ້ນເບິ່ງນຳກັນເດີ ມາລຸ້ນເບິ່ງນຳກັນ ອໍເດີນີ້ ວ່າມັນຈະກັບຂຶ້ນໄປໄດ້ບໍ່. ໂອ້ ຈັ່ງໃດເນາະ ອໍເດີນີ້ ອຶບ ອຶບ ໂອເຄ ຂຶ້ນໃຫ້ເຮົາໄດ້ທຸກຄົນເນາະ ຂຶ້ນໃຫ້ເຮົາໄດ້ເນາະ. ໂອ້ ໂອເຄ ຍັງດີເນາະ ພາດສອງໄມ້ທຸກຄົນເນາະ ພາດສອງໄມ້ກັບມາວິນເນາະ. ພາດສອງໄມ້ກັບມາວິນເນາະ. ໂອເຄ ເປັນຕາຢ້ານໂພດ ເຕັກໂຕນີ້ອາຈານ ເປັນຕາຢ້ານໂພດວ່າ ແນ່ນອນທຸກຄົນເນາະ ຖ້າວ່າເຮົາຍັງບໍ່ເຄີຍຝຶກຝົນ ຍັງບໍ່ເຄີຍຝຶກເງິນເດໂມນີ້ ໃຫ້ທຸກຄົນໄປຝຶກເທຣດເບິ່ງກ່ອນເດີເນາະ ວ່າມັນພາດສູງສຸດຈັກໄມ້ເນາະ. ໂອເຄ ອໍເດີນີ້ທຸກຄົນເນາະ ເອົາ ຂ້ອຍຂາຍເດີ ອໍເດີນີ້ຂ້ອຍຂາຍເດີ ຂາຍ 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 ທັນບໍ່ເນາະ. ໂອເຄ ກົດຕັ້ງແຕ່ 20 ວິກະໄດ້ທຸກຄົນເນາະ ສຳລັບເຕັກນິກນີ້ເນາະ ກົດຕັ້ງແຕ່ 20 ວິກະໄດ້ເນາະ. ເພາະວ່າຫຍັງ ເຮົາໄດ້ກຳນົດໄວ້ແລ້ວເດ້ເນາະ ເຮົາໄດ້ກຳນົດໄວ້ແລ້ວເນາະວ່າເຮົາຈະຊື້ແລ້ວກະຂາຍ ຊື້ແລ້ວກະຂາຍເນາະ. ແຕ່ວ່າເຮົາຕ້ອງອາໄສໃນການຄູນເງິນໄປນຳເນາະທຸກຄົນເນາະ. ລອງໄປຝຶກເທຣດເບິ່ງກ່ອນເນາະ ລອງໄປຝຶກເທຣດເບິ່ງກ່ອນເນາະ. ຂ້ອຍເອງນີ້ໄດ້ຝຶກຝົນມາແລ້ວເນາະ ຂ້ອຍຈຶ່ງກ້ານຳໃຊ້ເນາະ. ທຸກຄົນກະຝຶກເທຣດເງິນເດໂມເນາະ ວ່າມັນໄດ້ຜົນແທ້ບໍ່ເນາະ. ເຕັກນິກການເທຣດທຸກຄົນ ມັນມີແຕ່ຂຽວກັບແດງເດ້ເນາະ ມັນບໍ່ມີອີ່ຫຍັງຫຼາຍເນາະ. ອ້າວ ພາດໄປ ອໍເດີນີ້ ທຸກຄົນເນາະ ເປັນແທ່ງທຽນສະຫຼັບເນາະ ເປັນແທ່ງທຽນສະຫຼັບ ຂຽວແດງ ຂຽວແດງເນາະ ອາດຈະເຂົ້າຕາມເນັດວອລຸມນີ້ໄດ້ຜົນເນາະ. ແຕ່ວ່າໃນເມື່ອເຮົາໄດ້ນຳໃຊ້ທຸກຄົນເນາະ ເຕັກນິກໃດເຕັກນິກໜຶ່ງເນາະ ເຮົາຕ້ອງນຳໃຊ້ໄປໃຫ້ສຸດທຸກຄົນເນາະ ບໍ່ແມ່ນລະປ່ຽນໄປປ່ຽນມາເນາະ. ໂອເຄ ອໍເດີນີ້ 24 ຫຼຽນເນາະ. ໂອເຄທຸກຄົນເນາະ ອໍເດີມື້ກີ້ນີ້ຂາຍ ອໍເດີນີ້ຊື້ ອໍເດີນີ້ຊື້ເດີ ອໍເດີນີ້ຂ້ອຍຊື້ຂຶ້ນໄປເນາະ. ມາລຸ້ນມານຳກັນເນາະ ຊື້ຂາຍ ຊື້ຂາຍນີ້ແຫຼະເນາະ ມັນມີແຕ່ສອງທາງນີ້ເດ້ເນາະ. ມາລຸ້ນເບິ່ງນຳກັນ ຕອນນີ້ມັນກະ ຖ້າວ່າເຮົາສັງເກດເບິ່ງເນາະ ມັນເປັນແທ່ງທຽນນ້ອຍທຸກຄົນເນາະ ເປັນແທ່ງທຽນທີ່ນ້ອຍໆເລີຍແຫຼະ ແລ້ວກະມີໄສ້ຍາວໆເນາະ. ມາລຸ້ນເບິ່ງນຳກັນ ມັນກະສະຫຼັບມາເນາະ ຂຽວ ແດງ ຂຽວ ແດງ ຂຽວ ແດງເນາະ. ຖ້າວ່າເຮົານຳໃຊ້ເນັດວອລຸມກະໄດ້ຜົນທຸກຄົນເນາະ ເຫັນບໍ່ ເນັດວອລຸມໂຕນີ້ເລີຍເນາະ ໄດ້ຜົນໄດ໋ຊ່ວງນີ້ເນາະ ມັນເປັນແທ່ງທຽນສະຫຼັບຢູ່ເນາະ. ໂອເຄ ງາມຫຼາຍເນາະ ງາມຫຼາຍ. ໂອເຄ ວິນທຸກຄົນເນາະ. ເຫັນບໍ່ເນາະ ອາດຈະອັດຕາການຊະນະນີ້ກະວິນແດ່ເສຍແດ່ເນາະ ແຕ່ວ່າເຮົາເດີນເງິນເປັນລະບຽບກະເຮັດໃຫ້ມີກຳໄລເນາະ. ໂອເຄ ມາ ຮັບເງິນໄປຕໍ່ເນາະ. ໄດ້ 12 ຫຼຽນເນາະ. ເປັນເທັກນິກງ່າຍໆເດ້ ມັນງ່າຍຫັ້ນນະ ແຕ່ວ່າມັນກະມີຄວາມສ່ຽງຢູ່ທຸກຄົນເນາະ ມັນງ່າຍໂພດເດ້. ອໍເດີນີ້ທຸກຄົນເນາະ ຂ້ອຍຂາຍເລີຍເດີເນາະ ຂ້ອຍຂາຍເລີຍເນາະ ເພາະວ່າເຮົາໄດ້ຊື້ໄປກ່ອນໜ້າຫັ້ນແລ້ວເນາະ. ເຮົາບໍ່ຕ້ອງຖ້າວ່າໃຫ້ເວລາມັນຍັງເຫຼືອໜ້ອຍເນາະ ເຮົາບໍ່ຕ້ອງຖ້າເລີຍເນາະ ເຮົາພຽງແຕ່ກົດອອກໄປເນາະ ກົດອອກໄປ. ແຕ່ວ່າໃຫ້ເທຣດຢູ່ກັບກຣາຟກໍບໍ່ເກີນ 30 ນາທີທຸກຄົນເນາະ. ຖ້າວ່າຊ່ວງນີ້ມັນໄດ້ຜົນ ໂອເຄ 30 ນາທີເນາະ ໄດ້ກຳໄລເຮົາກໍພັກເນາະ. ຖ້າວ່າຊິເທຣດໝົດມື້ໝົດມື້ນີ້ກໍ ຂ້ອຍຍັງບໍ່ທັນໄດ້ເຄີຍລອງທຸກຄົນເນາະ ວ່າມັນຈະພາດຈັກໄມ້ເນາະ ສູງສຸດເນາະ. ແບບໃຊ້ເທັກນິກໂຕນີ້ຢ່າງດຽວເນາະ ຊື້ໜຶ່ງຂາຍໜຶ່ງ ຊື້ໜຶ່ງຂາຍໜຶ່ງນີ້ ເບິດມື້ນີ້ເນາະທຸກຄົນເນາະ ມັນພາດສູງສຸດນີ້ຈັກໄມ້ຕິດເນາະ. ຖ້າວ່າເຮົາເອົາງົບມາຈັກ 10,000 ຫຼຽນທຸກຄົນເນາະ ແລ້ວມາຄູນເອົານີ້ ໄປໄມ້ລະ 2 ຫຼຽນທຳອິດເນາະ 10,000 ຫຼຽນໄປໄມ້ລະ 2 ຫຼຽນເນາະ ສອງ ສີ່ ຫົກ ສອງ ສີ່ ແລ້ວກໍແປດເລີຍທຸກຄົນເນາະ 16 ເລີຍເນາະ. ຄູນຂຶ້ນໄປແບບນີ້ນີ້ ມີຕົ້ນທຶນຈັກໝື່ນຫຼຽນນີ້ ເບິ່ງເອົາເລີຍເນາະ ຄູນເອົາເລີຍເນາະ. ໂອເຄ ກໍບໍ່ໄດ້ໝາຍຄວາມວ່າເຮົາຈະເອົາເງິນທັງໝົດມາທຸ່ມກັບການເທຣດທຸກຄົນເນາະ ຄືຂ້ອຍໄດ້ບອກເນາະ ໃຫ້ເອົາເງິນເຢັນມາເທຣດເນາະ. ໂອເຄ ມາ ອໍເດີນີ້ທຸກຄົນ ຂ້ອຍຊື້ເລີຍເດີເນາະ ອໍເດີນີ້ຊື້ຂຶ້ນໄປເລີຍເນາະ. ອໍເດີມື້ກີ້ນີ້ເຮົາຂາຍເນາະ ເຫັນບໍ່ ສັງເກດເບິ່ງເລີຍເນາະ. ຂໍພຽງແຕ່ໃຫ້ເຮົາຈື່ໄວ້ທຸກຄົນເນາະ ໃຫ້ເຮົາຈື່ໄວ້ ຢ່າຫຼົງກໍພໍເນາະ ຢ່າຫຼົງກໍພໍ. ໂອ້ ແຕ່ວ່າຊ່ວງນີ້ນີ້ເຂົ້າຕາມເນັດວອລຸ່ມທຸກຄົນເນາະ ເຂົ້າຕາມເນັດວອລຸ່ມໄດ໋ເນາະ ເຫັນບໍ່ ສັງເກດເບິ່ງເລີຍເນາະ ເປັນເນັດສະຫຼັບແບບນີ້ນີ້ ເຂົ້າຕາມເນັດວອລຸ່ມເນາະ ໄດ້ຜົນຂະໜາດ. ໂອເຄ ມາລຸ້ນເບິ່ງນຳກັນເນາະ ໜ້າຈະເປັນແທ່ງທຽນສະຫຼັບທຸກຄົນເນາະ ໜ້າຈະເປັນແທ່ງທຽນສະຫຼັບເນາະ. ຕາມທີ່ສັງເກດເບິ່ງແລ້ວ ຊ່ວງນີ້ມັນຈະໄຊເວກ່ອນເນາະ ມັນເປັນເທຣນຂາລົງລົງມາແລ້ວທຸກຄົນເນາະ. ກາບມັນຈະບໍ່ກັບຄືນບາດດຽວເນາະ ມັນຈະໄຊເວກ່ອນທຸກຄົນເນາະ ມັນຈະເປັນໄຊເວກ່ອນ. ໂອເຄ ຜ່ານໄປເນາະ ອໍເດີນີ້ ປັບເງິນ ປັບເງິນ 12 ແລ້ວກໍ 24 ເນາະ. ໂອເຄ ອໍເດີມື້ກີ້ນີ້ເຮົາຊື້ເນາະ ອໍເດີນີ້ຂາຍເລີຍເດີເນາະ ຂ້ອຍຂາຍເລີຍ ຂາຍເລີຍເນາະ. ລົງມາແດງກ່ອນລະເນາະ. ໂອເຄ ໂອ້ ໄດ້ລົງມາແຮງຂະໜາດທຸກຄົນເນາະ. ບໍ່ເປັນຫຍັງ ເພາະວ່າມັນຊິປ່ຽນຈັ່ງໃດກໍຢ່າເນາະ ໃນເມື່ອເຮົາໄດ້ໃຊ້ເທັກນິກຕົວນີ້ໄປແລ້ວທຸກຄົນເນາະ ກະລອງເບິ່ງເນາະ ວ່າຊ່ວງນີ້ມັນຈະສາມາດຫາເງິນໃຫ້ຂ້ອຍໄດ້ບໍ່ເນາະ. ຂ້ອຍໄດ້ເຮັດຄລິບລົງໄປນີ້ ຊື້ໜຶ່ງຂາຍໜຶ່ງທຸກຄົນເນາະ ແລ້ວກະມີຊື້ສອງຂາຍສອງເນາະ ຊື້ສອງຂາຍສອງກະໄດ້ຜົນຢູ່ເນາະ ໄດ້ຜົນຢູ່. ຕອນຊື້ໜຶ່ງຂາຍໜຶ່ງກະໄດ້ຜົນທຸກຄົນເນາະ ກະສາມາດສ້າງກຳໄລໄດ້ເນາະ. ບໍ່ວ່າເທັກນິກໃດກໍຕາມທຸກຄົນເນາະ ມັນຈະພາດຈັ່ງໃດກໍຢ່າ ແຕ່ວ່າເຮົາຄູນເງິນໄປແລ້ວເນາະ ເຮົາຄູນເງິນໄປລະ ໂອເຄ ມັນບໍ່ພາດເກີນງົບຂອງເຮົາເດ້ ເຫັນບໍ່ເນາະ. ຄືໄປໄມ້ລະ 12 ຫຼຽນນີ້ເນາະ ມີຕົ້ນທຶນຢູ່ ໂອ້ ເລກງາມທຸກຄົນເນາະ ເລກງາມຢູ່ 2,999.9 ເນາະ. ເຮົາຄູນໄປນີ້ ທຸກຄົນຄິດວ່າຄູນໄດ້ຈັກໄມ້ເນາະ? ປະມານ 10 ໄມ້ທຸກຄົນເນາະ 10 ໄມ້ 10 ປາຍໄມ້ເນາະ ຖ້າວ່າເຮົາບໍ່ພາດຂະໜາດນັ້ນເນາະ ເທັກນິກຂອງເຮົາບໍ່ພາດຂະໜາດນັ້ນເນາະ. ໂອເຄ ອໍເດີນີ້ຊື້ເນາະ ອໍເດີນີ້ຊື້ເນາະ ອໍເດີມື້ກີ້ນີ້ຂາຍເດ້ທຸກຄົນເນາະ ເຫັນບໍ່? ອໍເດີມື້ກີ້ນີ້ຂາຍເນາະ ອໍເດີນີ້ຊື້ເນາະ ນະ. ຫາເທັກນິກທີ່ມັນຄິດວ່າບໍ່ພາດຫຼາຍໄມ້ຂະໜາດນັ້ນເນາະ ເຮົາຄູນເງິນໃສ່ນີ້ກໍໂອເຄເນາະ. ມາລຸ້ນມານຳກັນເນາະ ອໍເດີນີ້ກະຊື້ຂຶ້ນໄປທຸກຄົນເນາະ ຊື້ໜຶ່ງຂາຍໜຶ່ງນີ້ແຫຼະ. ແຕ່ວ່າເຮົາສັງເກດເບິ່ງເດີ ອໍເດີນີ້ເນາະ ມັນກະເປັນຕາ ໂອ້ ເຂົ້າມາສຶກສາ ໂອເຄ ສຶກສາກ່ອນ ຖືວ່າເປັນການດີທຸກຄົນເນາະ ບໍ່ວ່າເທັກນິກໃດກໍຕາມ. ອາຈານໄປຈັກໄມ້ລະອາຈານ? ໂອ້ ຫຼາຍໄມ້ແລ້ວໄດ໋ເນາະ ສຳລັບທີມງານທີ່ຫາກໍເຂົ້າມາເນາະ ຫຼາຍໄມ້ແລ້ວໄດ໋ເນາະ. ໂດຍ ໂອເຄ ລົງມາສາກັນໄປ. ໂອເຄ ປັບເງິນເນາະ ປັບເງິນ ອໍເດີນີ້ໄປ 24 ເນາະ. ໂອເຄ ມື້ກີ້ນີ້ຊື້ເນາະ ອໍເດີນີ້ຂ້ອຍຂາຍເລີຍເດີເນາະ. ເຂົ້າມາສຶກສາເບິ່ງກ່ອນທຸກຄົນເນາະ ສຳລັບເທັກນິກຕົວນີ້ເນາະ ວ່າມັນສາມາດສ້າງກຳໄລໄດ້ແທ້ບໍ່ເນາະ. ໃຫ້ທຸກຄົນມາເບິ່ງກ່ອນເນາະ ເປັນເທັກນິກງ່າຍໆ ແຕ່ວ່າອາໄສໃນການຄູນເງິນໄປນຳເນາະ. ຖ້າວ່າຕົ້ນທຶນຈັກປະມານ 100 ຫຼຽນນີ້ກະໄປໄມ້ທຳອິດ 1 ຫຼຽນນີ້ ໂອ້ ອາດຈະຄູນໄດ້ຮອດປະມານຈັກຫ້າຫົກໄມ້ພຸ້ນແຫຼະທຸກຄົນເນາະ ຫ້າຫົກໄມ້ພຸ້ນແຫຼະເນາະ. ໂອເຄ ໂອ້ ຕອນນີ້ຂຶ້ນໄປຂຽວເນາະ. ທຸກຄົນເນາະ ຕາມທີ່ເຮົາສັງເກດເບິ່ງແນວໂນ້ມ ອໍເດີນີ້ຊື້ບໍ່ອາຈານ? ອໍເດີນີ້ຂ້ອຍຂາຍເນາະ ເພາະວ່າໄປຕາມສະເຕັບເລີຍ ເຫັນບໍ່? ອໍເດີກ່ອນໜ້າຫັ້ນຂ້ອຍຊື້ເນາະ. ໂອເຄ ຊື້ແລ້ວກໍຂາຍ ຊື້ແລ້ວກໍຂາຍ. ໂອ້ ອໍເດີນີ້ໜ້າຈະພາດເນາະ ຕາມທີ່ສັງເກດເບິ່ງໄດ໋ທຸກຄົນເນາະ. ແຕ່ວ່າຂ້ອຍມີສູດທີ່ວ່າກົດອອກອໍເດີໄປແລ້ວທຸກຄົນເນາະ. ຂ້ອຍມີສູດແບບກົດອອກອໍເດີແບບແນ່ນອນຫັ້ນນະເນາະ ບໍ່ໄດ້ວິເຄາະວ່າ ອໍເດີນີ້ເນາະ ອໍເດີນີ້ ໂອເຄ ໝັ້ນໃຈແລ້ວກໍອອກເນາະ ບໍ່ເນາະ. ເປັນການທີ່ເຮົາ ໄດ້ວາງແຜນມາແລ້ວນະເນາະ ວ່າຈະໄປຊື້ແລ້ວກະຂາຍ ໄປຊື້ແລ້ວກະຂາຍເນາະ. ຖ້າວ່າພາດເຮົາກະຄູນເງິນເນາະ ແຕ່ວ່າກະສ່ຽງຢູ່ທຸກຄົນເນາະ ແຕ່ວ່າຕ້ອງໄດ້ລອງເນາະ. ໂອເຄ ມາ ອໍເດີນີ້ ປັບເງິນເນາະ. ໂອເຄ ອໍເດີນີ້ທຸກຄົນເນາະ ຂ້ອຍຊື້ເດີ ອໍເດີນີ້ຂ້ອຍຊື້ເດີເນາະ. ຊື້ຂຶ້ນໄປ ເບິ່ງເລີຍເນາະ ເບິ່ງເອົາເນາະ ເຫັນບໍ່? ຊື້ແລ້ວກະຂາຍເນາະ ຜ່ານມາສອງໄມ້ເນາະ. ຕອນນີ້ຊື້ແລ້ວກະຂາຍ ຊື້ແລ້ວກະຂາຍເນາະ. ລຸ້ນເບິ່ງນຳກັນເນາະ ລຸ້ນເບິ່ງນຳກັນວ່າອໍເດີນີ້ມັນຈະຂຶ້ນຊື້ໃຫ້ເຮົາໄດ້ບໍ່ເນາະ. ຕາມທີ່ນຳໃຊ້ມາທຸກຄົນເນາະ ຕາມທີ່ນຳໃຊ້ມາກະພາດສູງສຸດພຽງແຕ່ສອງໄມ້ເນາະ ສຳລັບຮອບນີ້ທຸກຄົນເນາະ ນະ. ເຮົາກໍພາດສູງສຸດພຽງແຕ່ສອງໄມ້ເທົ່ານັ້ນໄດ໋ເນາະ. ຖ້າວ່າເຮົາຄູນເງິນເປັນເນາະ ເຮົາເດີນເງິນເປັນລະບຽບ ເຫັນບໍ່ ຄືຂ້ອຍໄປເນາະ ກະເທຣດມີກຳໄລທຸກຄົນເນາະ ກະເທຣດມີກຳໄລ. ເປັນເທັກນິກງ່າຍໆເດ້ເນາະ ຄືບາງເທື່ອເຮົາບໍ່ໄດ້ໃຊ້ເທັກນິກນີ້ເນາະ ເຮົາກໍອາດຈະພາດຫຼາຍໄມ້ກວ່ານີ້ກໍເປັນໄປໄດ້ເນາະ. ຕົວຢ່າງວ່າອາດຈະເທຣດສວນເທຣນທຸກຄົນເນາະ ອາດຈະເທຣດສວນເທຣນເດ້ ເທຣນຂາຂຶ້ນເຮົາກົດຂາຍ ຂາຍ ຂາຍເນາະ ຕົວນັ້ນກໍມີໂອກາດທີ່ຈະເສຍທຸກຄົນເນາະ. ໂອເຄ ມາ ປັບເງິນເນາະ ປັບເງິນໄປຕໍ່ເນາະ. ອໍເດີນີ້ກໍ 12 ຫຼຽນເນາະ. ອໍເດີມື້ກີ້ນີ້ຊື້ເນາະທຸກຄົນເນາະ ອໍເດີນີ້ຂາຍ ອໍເດີນີ້ຂາຍເດີເນາະ. ໂອເຄ ມາລຸ້ນມານຳກັນເນາະ ອໍເດີນີ້ຂາຍລົງມາເລີຍເນາະ. ຊື້ຂາຍ ຊື້ຂາຍ ຊື້ຂາຍຢູ່ນີ້ແຫຼະເນາະ ເປັນເທັກນິກງ່າຍໆ. ໂອເຄ ເອົາມາລຸ້ນມານຳກັນເນາະ ໄປຈົນກວ່າຈະໄດ້ກຳໄລເນາະ ຕາມເປົ້າຂອງເຮົາເນາະ. ມື້ນີ້ກະດຽວເບິ່ງກ່ອນເນາະ ໄດ້ກຳໄລເທົ່າໃດ. ໂອເຄ ທຸກຄົນເນາະ ກຳໄລຮອດ 300 ແລ້ວເນາະ ເພາະວ່າກ່ອນໜ້ານີ້ກະໄດ້ກຳໄລມາ 200 ປາຍເນາະ. ແຕ່ວ່າຈະໄປຈົນກວ່າຈະເບິດເວລາເດີທຸກຄົນເດີເນາະ ໄປຈົນກວ່າຈະໝົດເວລາເນາະ. ໄດ້ກຳໄລເທົ່າໃດເຮົາກໍເອົາເນາະ. ບວກໜ້ອຍດີກວ່າລົບໄດ໋ທຸກຄົນເນາະ ບວກໜ້ອຍດີກວ່າລົບເດ້ເນາະ. ໂອ້ ອໍເດີນີ້ພາດວ່າ ໂອ້ ເປັນຂຽວນ້ອຍເນາະ ແທ່ງທຽນແບບນິ່ງເລີຍທຸກຄົນເນາະ ນິ່ງເລີຍ ວິເຄາະຍາກໄດ໋ເນາະ ນິ່ງເປັນແທ່ງທຽນນ້ອຍໆເລີຍເນາະ ບໍ່ມີຮອດເນື້ອທຽນເນາະ. ໂອເຄ ບໍ່ເປັນຫຍັງ ເຮົາກໍໄປຕາມສະເຕັບເນາະ. ອໍເດີນີ້ 24 ເນາະ ໄປ 12 ແລ້ວກໍ 24 ເນາະ. ອໍເດີນີ້ຂາຍ ອໍເດີນີ້ຊື້ ອໍເດີນີ້ຊື້ຂຶ້ນໄປເນາະ ຊື້ເລີຍເນາະ ຊື້ເລີຍ ຊື້ເລີຍເນາະ. ໂອເຄ ໄປໃສມື້ນີ້? ໂອ້ ບໍ່ໄດ້ໄປຊຸມື້ ໄປແນ່ໄປ ມາ ນັດຜູ້ສາວແລ້ວວະ. ມີທັງໜ້າ. ໂອເຄ ເອົາມາລຸ້ນມານຳກັນທຸກຄົນເນາະ. ອໍເດີນີ້ ປາດໂທ້ ບໍ່ວ່າມັນຊິລົງມານີ້ ລົງມາກໍປິດມີດຕິ້ງເທົ່ານັ້ນ. ເຮີ້ຍໆໆ ເວົ້າຢອກ ແນ່ໆ ລົງມາອີ່ຫຼີເນາະ. ໂອເຄ ໂອ້ຍ ມັນບໍ່ຢາກໃຫ້ເຮົາປິດມີດຕິ້ງເນາະ ຂຶ້ນໄປໄດ້ເສີຍເນາະ ຂຶ້ນໄປໄດ້ເສີຍ ລົງມາແດງແລ້ວມື້ກີ້ນີ້ເນາະ ລົງມາແດງລະ. ໂອເຄ ມື້ນັ້ນນີ້ເວົ້າຢອກ ແຕ່ວ່າມັນເຮັດອີ່ຫຼີເນາະ ຂຶ້ນບັກສູງໆ ມັນລົງມາເສີຍເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ ມື້ນີ້ກະ ມາ ໂອເຄ ໂອເຄ ປັບເງິນໄປຕໍ່ທຸກຄົນເນາະ. ໄປ 12 ຫຼຽນເນາະ. ອໍເດີນີ້ຂາຍເນາະທຸກຄົນເນາະ ອໍເດີນີ້ຂາຍເດີ ຂາຍ ຂາຍ ຂາຍລົງມາເນາະ. ໂອເຄ ເວລາຍັງເຫຼືອພຽງແຕ່ 6 ນາທີເນາະ. ເຮົາກໍໄປຕາມສະເຕັບທຸກຄົນເນາະ ເປັນເທັກນິກງ່າຍໆເນາະ. ພາດສູງສຸດສອງໄມ້ເນາະ ວິນສູງສຸດກໍສອງໄມ້ເນາະ. ຖືວ່າ 50-50 ທຸກຄົນເນາະ ອັດຕາການຊະນະ 50-50 ແຕ່ກໍດີເນາະ ມັນພາດແດ່ວິນແດ່ເນາະ ເຮົາກໍເດີນເງິນເປັນລະບຽບເນາະ ເຮົາກໍມີກຳໄລເນາະ. ໂອເຄ ມາລຸ້ນມານຳກັນເນາະ ອໍເດີນີ້ວ່າມັນຈະ ໂອ້ ລົງມາແດງໃຫ້ເຮົາໄດ້ບໍ່ເນາະ. ຕອນນີ້ກະ ໂອ້ ຂຶ້ນຂຽວເນາະ ພັກໂຕເນາະທຸກຄົນເນາະ ແທ່ງທຽນນີ້ພັກໂຕເນາະ. ພາດໄປເນາະ. ໂອເຄ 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 ປັບເງິນເນາະ ປັບເງິນເນາະ. ໂອເຄ ປັບເງິນ ອໍເດີນີ້ 24 ເນາະ. ໂອ້ໂຫ ລົງມາແດງຍາວແທ້. ໂອເຄ ລົງມາແດງຍາວແທ້ເນາະ. ອໍເດີນີ້ຊື້ເນາະທຸກຄົນເນາະ. ອໍເດີນີ້ຊື້ເນາະ ຈັດຊື້ຂຶ້ນໄປເລີຍ ຈັດຊື້ຂຶ້ນໄປເລີຍເນາະ. ມາລຸ້ນມານຳກັນ ລຸ້ນມານຳກັນເນາະ. ໄປຢູ່ໃສສະຖານທີ່? ໄປບ່ອນໃໝ່. ບ່ອນໃດ? ກອດຊີລາ. ວ່າ ຄັນເຂົາຈະເປີດ. ໂອເຄ ປາ ຕົວນັ້ນຍັງລົງມາແດງຕໍ່ຢູ່ເດ້ ຍັງລົງມາແດງຕໍ່ໄດ້ເສີຍເນາະ. ໂອ້ ລົງມາແຮງແທ້ ລົງມາແຮງແທ້ເນາະ. ຈັ່ງໃດ ຂຶ້ນໄດ້ບໍ່? ອຶບ ອີກໜ້ອຍໜຶ່ງ ອີກໜ້ອຍໜຶ່ງ. ໂອ້ ໜ້າຈະບໍ່ໄດ້ທຸກຄົນເນາະ. ພາດໄປຕາມລະບຽບສອງໄມ້ເນາະ. ໂອເຄ ມາ ປັບເງິນໄປຕໍ່. ໂອ້ ອໍເດີນີ້ກໍແຮງຂາຍລົງມາ ຄ່ອນຂ້າງທີ່ຈະ ຫຼາຍເລີຍເນາະ. ໂອ້ ຫຼາຍເລີຍເດ້ເນາະ ຫຼາຍເລີຍ. ໂອ້ ໂອເຄເນາະ ອໍເດີນີ້ຄູນເງິນຂຶ້ນໄປເນາະ ອໍເດີນີ້ຂາຍເນາະ ອໍເດີນີ້ຂາຍເດີ ເພາະວ່າອໍເດີກ່ອນໜ້ານີ້ເຮົາຊື້ແລ້ວເນາະ ອໍເດີນີ້ຂາຍ. ໂອເຄ ຂາຍລົງມາເລີຍ ຂາຍລົງມາເລີຍເນາະ ງ່າຍໆ ງ່າຍໆ ທຸກຄົນເນາະ. ແມ່ນຢູ່ເນາະ ມັນອາດຈະສ້າງກຳໄລໄດ້ຊ້າເນາະ ສຳລັບເທັກນິກນີ້ເນາະ ແຕ່ວ່າຢ່າງໜ້ອຍທຸກຄົນເນາະ ມັນກໍມີໂອກາດທີ່ຈະສ້າງກຳໄລໄດ້ແບບຍາວໆເນາະ ສ້າງກຳໄລໄດ້ແບບຍາວໆເນາະ. ມາລຸ້ນເບິ່ງນຳກັນ ຕອນນີ້ນີ້ຂຶ້ນໄປຂຽວແລ້ວເນາະ ຂຶ້ນໄປຂຽວແລ້ວ ເພາະວ່າ ໂອ້ ສາມແດງເນາະທຸກຄົນເນາະ. ມາລຸ້ນເບິ່ງນຳກັນເດີວ່າມັນຈະລົງມາບໍ່ເນາະ. ປົກກະຕິສາມແດງນີ້ຂ້ອຍມັກຊື້ເດ້ເນາະ ມັກຊື້ເລີຍແຫຼະເນາະ. ເອີ ແຮ່ງຂາຍ ໂອເຄ ຍັງລົງມາເກັບເອົາໄຊມັນໄດ້ທຸກຄົນເນາະ ຍັງລົງມາເກັບເອົາໄຊມັນໄດ້ເນາະ. ເຫັນບໍ່ທຸກຄົນເນາະ ເທັກນິກນີ້ເນາະ ໂອ້ ຖືວ່າໂອເຄໄດ໋ຊ່ວງນີ້ເນາະ ພາດສູງສຸດພຽງແຕ່ສອງໄມ້ເນາະ ສູງສຸດສອງໄມ້ຕິດເນາະ. ຖ້າວ່າເຮົາເດີນເງິນ 1 ຫຼຽນເສຍ 2 ຫຼຽນເສຍ ເຮົາໄປ 4 ຫຼຽນ ເຫັນບໍ່ ໄມ້ທີສາມເຮົາວິນເນາະ ເຮົາມີກຳໄລເນາະ ມີກຳໄລ ຄືຂ້ອຍເດີນເງິນແບບນີ້ເນາະທຸກຄົນເນາະ. ໂອ້ ເວລາຍັງເຫຼືອ 3 ນາທີເນາະ. ໂອເຄ ໄປຕໍ່ອີກເດີ ໄປຕໍ່ອີກ ອໍເດີນີ້ທຸກຄົນເນາະ ອໍເດີນີ້ຊື້ເດີ ອໍເດີນີ້ຊື້ເນາະ. ໂອ້ ເກືອບບໍ່ທັນເນາະ ເກືອບບໍ່ທັນ ຂາຍແລ້ວກໍຊື້ທຸກຄົນເນາະ ເຫັນບໍ່ ຂາຍແລ້ວກໍຊື້ ຂາຍແລ້ວກໍຊື້ເນາະ. ໂອເຄ ມາລຸ້ນມານຳກັນ ຊື້ໜຶ່ງຂາຍໜຶ່ງທຸກຄົນເນາະ ຊື້ໜຶ່ງຂາຍໜຶ່ງເດີ ໃຫ້ທຸກຄົນໄປຝຶກນຳໃຊ້ກ່ອນເດີເນາະ ເອົາເງິນເດໂມໄປຝຶກເທຣດເບິ່ງກ່ອນເນາະ ແລ້ວກໍເດີນເງິນໃຫ້ມັນເປັນເນາະ ຄູນເງິນໃຫ້ມັນເປັນ. ລອງໃຊ້ວິທີເດີນເງິນງົບ 32 ຫຼຽນ ຕົວອາຈານສອນຫັ້ນ ໄດ້ຜົນຢູ່ຫວາ? ໄດ້ຜົນຢູ່. ໂອເຄ ກໍລອງເບິ່ງເນາະ ແຕ່ລະເທັກນິກເນາະ ມັນກໍຄຽງຄູ່ໄປກັບການເດີນເງິນທຸກຄົນເນາະ ການບໍລິຫານທຶນໄປນຳເນາະ. ແຕ່ວ່າເທັກນິກຕົວອາຈານໃຊ້ນີ້ ອອກອໍເດີເທື່ອໃດໃຈສັ່ນຕະຫຼອດເດ້. ແມ່ນໆ ໃຈສັ່ນເນາະ. ໂອເຄ ປັບເງິນເນາະ ມາທຸກຄົນເນາະ ດຽວຂ້ອຍຈະໃຫ້ວິນອີກໄມ້ໜຶ່ງ ເຮົາຈະພັກເນາະ ເພາະວ່າເວລາໃກ້ຊິເບິດແລ້ວເນາະ. ໂອເຄ ອໍເດີນີ້ຂາຍເນາະ ອໍເດີນີ້ຂາຍ. ໂອ້ ຕະຫຼາດຊ່ວງນີ້ເນາະ ອັນຕະລາຍເດ້ ເຫັນບໍ່ ມີແຕ່ໄສ້ທຽນບັກຍາວໆ ທຸກຄົນເນາະ ເນື້ອທຽນໜ້ອຍດຽວເນາະ ເນື້ອທຽນໜ້ອຍດຽວ. ຖ້າວ່າມັນເປັນແທ່ງທຽນເຕັມເນາະ ເປັນແທ່ງທຽນສະເໝີງາມໆນີ້ເນາະ ຄັກຢູ່ໄດ໋ທຸກຄົນເນາະ. ແຕ່ວ່າຊ່ວງນີ້ກະດົນໆຈະຄ່ອຍເຫັນເນາະ ຊ່ວງນີ້ເທຣດຕາມສີໄດ້ຜົນຢູ່ເນາະ. ໂອເຄ ຕາມທີ່ສັງເກດເບິ່ງເນາະ ແທ່ງທຽນສ່ວນຫຼາຍມັນມີໄສ້ຍາວເນາະທຸກຄົນເນາະ ມີໄສ້ຍາວໆເນາະ. ມາລຸ້ນເບິ່ງນຳກັນເນາະ. ສະຫຼັບລົງມາແດງ ໂອ້ ອາດຈະເປັນແດງນ້ອຍເຮົາໄດ໋ນີ້ ວິນ. ເຫັນບໍ່ທຸກຄົນ ເຖິງແມ່ນວ່າມັນອາດຈະເປັນແທ່ງທຽນນ້ອຍເນາະ ແຕ່ສຳລັບກາຟຂອງ BTC ນີ້ ເປັນແທ່ງທຽນນ້ອຍມັນກະວິນເດ້ ສ່ວນຫຼາຍ ສ່ວນໜ້ອຍເນາະ ທີ່ວ່າມັນຈະສະເໝີເນາະ. ດົນໆທີ່ວ່າຈະເຫັນໄມ້ສະເໝີໄມ້ໜຶ່ງທຸກຄົນເນາະ ດົນໆເລີຍແຫຼະເນາະ. ເປັນຈັ່ງໃດທຸກຄົນ ເທັກນິກນີ້ນີ້ ໄດ້ຜົນໄດ໋ ມີກຳໄລໄດ໋ເນາະ ໄປເທຣດໃຫ້ເບິ່ງແລ້ວເນາະ ມີກຳໄລໄດ໋ເນາະ ກຳໄລມາຄ່ອນຂ້າງທີ່ຈະໂອເຄເລີຍແຫຼະເນາະ. ແຕ່ວ່າອາໄສໄລຍະເວລາທຸກຄົນເນາະ ອາໄສໄລຍະເວລາໄປນຳເນາະ ກຳໄລ 330 ເນາະ ສະແດງວ່າຮອບນີ້ກະບວກມາປະມານ 100 ທຸກຄົນເນາະ ບວກມາປະມານ 100 ນີ້ແຫຼະເນາະ. ເຫັນບໍ່ທຸກຄົນເນາະ ໄປ 12 24 ເນາະ ແລ້ວກະ 48 ເນາະ. ຕົວຢ່າງວ່າ ອາດຈະໄປໄມ້ລະ 10 ຫຼຽນ ກະ 20 ຫຼຽນ 40 ຫຼຽນເນາະ ໄປປະມານນັ້ນທຸກຄົນເນາະ. ພາດສູງສຸດພຽງແຕ່ສອງໄມ້ຕິດທຸກຄົນເນາະ. ໂອເຄ ສະແດງວ່າອັດຕາການຊະນະກໍປະມານ 50-50 ເນາະ ແຕ່ວ່າເຫັນບໍ່ທຸກຄົນ ມັນບໍ່ໄດ້ພາດຫຼາຍໄມ້ຕິດເນາະ. ໂອເຄໄດ໋ ຂ້ອຍວ່າເນາະ ມັນພາດພຽງແຕ່ສອງໄມ້ແລ້ວກໍກັບມາວິນເນາະ. ແຖມເຮົາເດີນເງິນແບບນີ້ນີ້ ໂອ້ ເທຣດຈັ່ງໃດກໍມີກຳໄລທຸກຄົນເນາະ. ໂອເຄທຸກຄົນເນາະ ສຳລັບແຕ່ລະເທັກນິກເນາະ ກໍໃຫ້ທຸກຄົນໄປຝຶກນຳໃຊ້ກ່ອນເນາະ ວ່າມັນໄດ້ຜົນແທ້ບໍ່ເນາະ. ຖ້າວ່າມັນໄດ້ຜົນແທ້ກໍຈັ່ງເອົາເງິນຈິງເຂົ້າໄປນຳໃຊ້ທຸກຄົນເນາະ. ໂອເຄ ເວລາກໍພໍດີເບິດເລີຍທຸກຄົນເນາະ. ສຳລັບມື້ນີ້ເນາະ ມີກຳໄລເນາະ ເຖິງແມ່ນວ່າບວກໜ້ອຍ ແຕ່ວ່າກໍບວກເນາະ. ຂ້ອຍກໍຊິພະຍາຍາມເກັບຄືນເນາະ ໂຕທີ່ວ່າເສຍກໍເອົາເປັນບົດຮຽນທຸກຄົນເນາະ. ການລົງທຶນມັນກໍມີໄດ້ມີເສຍ ແຕ່ວ່າໄລຍະຍາວເນາະ ເຮົາຕ້ອງໃຫ້ມີກຳໄລທຸກຄົນເນາະ ອັນນີ້ເປັນສິ່ງສຳຄັນເນາະ. ໂອເຄ ທຸກໆການລົງທຶນມັນກໍມີຄວາມສ່ຽງເດີທຸກຄົນເດີເນາະ ໃຫ້ສຶກສາໃຫ້ດີໆເນາະ ກ່ອນທີ່ວ່າຈະຕັດສິນໃຈເຂົ້າມາລົງທຶນເດີ. ໂອເຄ ສຳລັບມີດຕິ້ງນີ້ທຸກຄົນເນາະ ເອົາໄວ້ມື້ອື່ນເດີ ໂມງເກົ່າໂມງເດີມເນາະ ເຂົ້າມາຮ່ວມວິເຄາະການນຳກັນໃໝ່ເນາະ. ໂອເຄ ສຳລັບມື້ນີ້ທຸກຄົນເນາະ ບາຍບາຍເດີ ບາຍບາຍ.